ເຮັດຢາງໂພງບໍ່? ໂດຍ. ໄກບໍ່? ໄກບໍ່? ບ້ານຊວນ. ໂອ້ ກຳລັງເຮັດຫຍັງກິນນີ້? ໄປໃສນີ້? ເອົາໄປໄຮ່ບໍ່? ໄປສວນບໍ່? ໄປປູກມັນ. ເປັນເຮືອນກຸບພີ່ນ້ອງນີ້. ໂອ້ ທາງນີ້ໃຫ້ມັນມີລັກສະນະເປັນບ່ອນໄວ້ເຄື່ອງເນາະ. ໝູ່ບ້ານນີ້ຖືວ່າສະອາດງາມຕາ ນັບຕັ້ງແຕ່ເດີ່ນບ້ານ. ນີ້ກາເຟກຳລັງເປັນໝາກດົກເລີຍ. ໄປຕັກນ້ຳເນາະ. ຜົວບໍ່ໄດ້ໄປ? ບໍ່. ເຕັມມື້ນີ້ນີ້ກຸ້ມດົນບໍ່? ຈັກມື້ຈັ່ງໄປຕັກອີກນີ້? ຕັກຄູ່ມື້ບໍ່? ກາບທັກທາຍສະບາຍດີ ບັນຍາກາດຍາມເຊົ້າ ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີລາວກັບບ່າວຕຸກອີກເຊັ່ນເກົ່າເຊັ່ນເຄີຍ. ຕອນນີ້ບ່າວຕຸກຢູ່ທີ່ເມືອງສະໝວຍ ແຂວງສາລະວັນ ທ່ານຜູ້ຊົມເນາະ. ເສັ້ນທາງການເດີນທາງຂອງບ່າວຕຸກໃນບັນຍາກາດຍາມເຊົ້າຂອງມື້ນີ້ເນາະ ທ້ອງຟ້າສົດຊື່ນແຈ່ມໃສ. ບ່າວຕຸກ ແລະ ອ້າຍສີຫອມເນາະ ທີມງານສອງຄົນ ມື້ນີ້ຈະພາກັນເດີນທາງເຂົ້າສູ່ໝູ່ບ້ານລຶກລັບໃນລາວເນາະ ຢູ່ໃນເຂດເທດສະບານ ນັບຕັ້ງແຕ່ເດີນທາງອອກມາຈາກເມືອງສະໝວຍອອກມານີ້ໜ້າຈະປະມານ 5 ກິໂລແມັດ. ເສັ້ນທາງການເດີນທາງຂອງທາງເຮົາມື້ນີ້ຈະເດີນທາງໄປທີ່ບ້ານແມວ ເຊິ່ງໝູ່ບ້ານແມວນີ້ຕັ້ງຢູ່ຕາມພູເຂົາເນາະ. ໝູ່ບ້ານຂອງເພິ່ນແຕ່ກ່ອນນີ້ຈະຢູ່ຕາມລ້ອງສາຍນ້ຳເຊໂປນ ເພາະວ່າເຂດນີ້ຈະຕິດກັບສາຍນ້ຳເຊໂປນເນາະ ແລ້ວກໍກ້ຽວອອກໄປຫວຽດພຸ້ນແຫຼະ ໄປທາງເມືອງເຊໂປນພຸ້ນກໍໄດ້ ທ່ານຜູ້ຊົມເນາະ. ເສັ້ນທາງການເດີນທາງຂອງທາງເຮົາມື້ນີ້ນີ້ແຫຼະ ຂີ່ລົດຈັກມາເນາະ ຫ່າງຈາກຕົວເມືອງເທດສະບານເມືອງປະມານ 5 ກິໂລແມັດນີ້ແຫຼະ. ເສັ້ນທາງໜ້າຝົນກໍຈະປະມານນີ້ ເພາະວ່າເມືອງສະໝວຍນີ້ຕິດກັບຕະເຂັບຊາຍແດນລາວຫວຽດນາມ ພີ່ນ້ອງເນາະ. ກະກ້າວເຂົ້າສູ່ລະດູຝົນນີ້ ທ້ອງຟ້າແຈ່ມໃສ ແລ້ວກໍຈະມີທິວທັດທຳມະຊາດທີ່ສວຍງາມ ບວກກັບໜ້າຝົນກໍຈະເຫັນທຳມະຊາດສວຍໆງາມໆ ດັ່ງທີ່ທ່ານຜູ້ຊົມໄດ້ເຫັນນຳກັນ. ໝູ່ບ້ານຂອງເພິ່ນນີ້ເນາະ ມີຕົ້ນໄມ້ ມີປ່ານີ້ບັງເນາະ ຈະບໍ່ເຫັນວິວທາງດ້ານພຸ້ນ. ນີ້ຈະຕິດກັບສັນເຂົາ ຈະຕິດກັບພູ. ອັນນີ້ຄືເສັ້ນທາງການເດີນທາງຂອງທາງເຮົາສອງອ້າຍນ້ອງມື້ນີ້ ຈະໄປເກັບເອົາຮູບພາບບັນຍາກາດວິຖີຊີວິດຂອງຊາວບ້ານແມວ ເຊິ່ງບ້ານແມວນີ້ເປັນຊົນເຜົ່າປາໂກະ ເຊິ່ງບ່າວຕຸກນີ້ເປັນຄັ້ງແລກທີ່ເດີນທາງມາສຶກສາຮຽນຮູ້ວິຖີຊີວິດຂອງຊາວບ້ານໃນເຂດນີ້ ຫຼືວ່າທາງເມືອງສະໝວຍເຮົານີ້ ທ່ານຜູ້ຊົມເນາະ. ມື້ນີ້ຈະນຳເອົາຮູບພາບບັນຍາກາດວິຖີຊີວິດຂອງຊາວບ້ານ ວ່າເຂົາເຈົ້າອາໄສຢູ່ຈັ່ງໃດ ຫຼືວ່າກິດຈະກຳວິຖີຊີວິດ ລວມເຖິງອາຊີບຂອງເຂົາເຈົ້າຢູ່ໃນເຂດນີ້ ເຂົາເຈົ້າມີອາຊີບ ຫຼືວ່າປະກອບອາຊີບຫຍັງ. ມື້ນີ້ບ່າວຕຸກຈະພາທ່ານຜູ້ຊົມໄປເກັບເອົາຮູບພາບບັນຍາກາດວິຖີຊີວິດຂອງເຂົາເຈົ້າມາຝາກມາຕ້ອນທ່ານຜູ້ຊົມ. ອັນນີ້ເປັນອີກຈຸດໜຶ່ງພີ່ນ້ອງເນາະ ທີ່ມີທິວທັດທຳມະຊາດທີ່ສວຍງາມເລີຍ. ແນມໄປເຮົາກໍຈະເຫັນເທືອກເຂົາ ເຫັນພູເຂົາທີ່ສວຍງາມ ຂຽວຂະຈີໃນຊ່ວງໜ້າຝົນເນາະ. ນີ້ກ້າວເຂົ້າສູ່ລະດູຝົນ ເສັ້ນທາງການເດີນທາງຂອງເຮົາຈະເດີນທາງໄປຕາມນີ້. ໝູ່ບ້ານນີ້ນີ້ມີໄຟຟ້າພີ່ນ້ອງເນາະ ມີໄຟຟ້າເຂົ້າຈົນຮອດໝູ່ບ້ານເລີຍ ແຕ່ວ່າເສັ້ນທາງຍັງເປັນເສັ້ນທາງດິນແດງຄືເກົ່າ. ພຸ້ນ ໝູ່ບ້ານເພິ່ນຈະຕັ້ງຢູ່ທາງເທິງພູ ເຮົາແນມໄປເຮົາຈະເຫັນຫຼັງຄາສີແດງສີຂຽວ ແລ້ວກະຝາສີຂາວພີ່ນ້ອງເນາະ. ນັ້ນຄືໂຮງຮຽນຂອງໝູ່ບ້ານແມວພີ່ນ້ອງເນາະ. ນີ້ ອັນນີ້ຄືທຳມະຊາດທີ່ສວຍງາມທີ່ເກັບເອົາມາຝາກມາຕ້ອນ. ເສັ້ນທາງການເດີນທາງຂອງສອງນ້ອງເຮົາມື້ນີ້ ເດີນທາງສູ່ໝູ່ບ້ານລຶກລັບ. ເສັ້ນທາງກໍຊິປະມານນີ້ພີ່ນ້ອງ. ຖ້າຝົນຕົກນີ້ກໍຖືວ່າມື່ນ ໄປບໍ່ໄດ້ເລີຍເດ້ນີ້ ມື່ນແລັດໆ ແລັດໆ. ສະນັ້ນເສັ້ນທາງການເດີນທາງເຮົາຕ້ອງໄດ້ລະມັດລະວັງ. ເພາະວ່າມັນເປັນພູດິນເນາະພີ່ນ້ອງ. ຕະໝໍເປາະ ຍັງອຸ້ຍ. ໂອ້ ໄປຫາຟືນ. ໂອ້ ເຢິງເນາະ. ໂອ້ ໄປກັບຫຼານບໍ່? ອາເຈົ້າ. ອາເຈົ້າ. ອາໄກ່ ອາໄກ່ວີ ອາໄກ່ ອາໄກ່ວີ. ໂອ້ ເອົາໄມ້ບອກມາຄັກເນາະ ເສັ້ນທາງໄວ້ເນາະ. ຄັກເວີຍ ເພິ່ນເຮັດນີ້. ອິດອຸ້ຍເຈາະຕົວໃນເຕັມ ອາກຸຍ ກຸຍໂຈ. ອີໂຈ້ເຕັມໂດໂຈ້. ໂອ້ ແຫ້ງເນາະເຈົ້າເນາະ ອອກຟືນຈົນເຕັມພີ້ໄດ໋. ໂອ້ ຫຼານນ້ອຍກໍເຕັມພຸ້ນແຫຼະເນາະ. ເອີ ໂດໂຈ້. ໂອ້ ຟືນເກີບລາວຄັກຂະໜາດເລີຍ ມັດຊົນຂອງທະຫານຫວຽດນາມ. ອັນນີ້ເກີບອັນໄປບືນພູເນາະ ເຂົາເຈົ້າສີດຢາເນາະ. ໄປ ນີ້ສີດຢາ ສີດຢາຂ້າຫຍ້າແມ່ນບໍ່ ແຖວນີ້? ໂປະ ໂປະ ໂອ້ ໂປະ ໂປະເລີຍ ໂປະເລີຍ. ເອີ ໂອ້ ໄປກັບຫຼານສອງຄົນ. ຈ້າ ຈ້າເຈີໂດຍ ຮະ ຈ້ານຳໂດຍ ຈ້າໂດຍຢວນ ຈ້າໂດຍຢວນ. ໂອ້ ກິນເຂົ້າ ກິນເຂົ້າເຈົ້າບໍ່? ກິນເຂົ້າເຈົ້າ. ເອີ ໂດຍຊາຍ ກິນເຂົ້າເຈົ້າ. ກິນເຂົ້າເຈົ້າເຂົ້າໜຽວ ກິນເຂົ້າເຈົ້າສະຫຼາວເຂົ້າໜຽວ. ຄວາຍໂຕດຽວກໍໄຖນາເບິດທົ່ງ. ພຸ້ນ ພີ່ນ້ອງ ອັນນີ້ຄືໄຮ່ເຂົ້າຂອງເຂົາເຈົ້າເນາະ ພີ່ນ້ອງເນາະ. ນີ້ ແຕ່ເຂົາເຈົ້າ ແຖວນີ້ເຂົາເຈົ້າສີດຫຍ້າເອົາ ພີ່ນ້ອງ ສີດຢາຂ້າຫຍ້າ ແລ້ວກໍປູກເຂົ້າ. ໂອ້ ມັນກະຖືວ່າທັນສະໄໝເນາະ ທັນສະໄໝ ແຕ່ວ່າເຮົາຕ້ອງໄດ້ຮູ້ກ່ຽວກັບສັບພະຄຸນ ແລ້ວກະໂທດຂອງມັນ ໃນການຂ້າຫຍ້າຫຍັງຕ່າງໆນີ້ ເພາະວ່າຖ້າສົມມຸດໃນກໍລະນີທີ່ວ່າບໍ່ຮູ້ເນາະ ເຮົາສີດແລ້ວນີ້ ເຮົາມາຜ່າ ເຮົາມານັ້ນເຂົ້າ ກໍຈະເປັນອັນຕະລາຍໃນໄລຍະຍາວເນາະ. ເຮົາຕ້ອງໄດ້ກຳຊັບ ຫຼືວ່າບອກຄວາມຮູ້ ເຜີຍແຜ່ຄວາມຮູ້ໃຫ້ກັບຊາວບ້ານເພິ່ນຢູ່ໃນເຂດນີ້ນຳ ພີ່ນ້ອງ. ອັນນີ້ຄືທົ່ງເຂົ້າໃນລະຫວ່າງເສັ້ນທາງການເດີນທາງເຢືອນໝູ່ບ້ານບ້ານແມວ ພີ່ນ້ອງເນາະ. ນີ້ກັບບ້ານເພິ່ນກໍຈະເປັນຈັ່ງຊີ້ ນີ້ ນີ້ເປັນຈັ່ງຊີ້ໝົດເລີຍ. ມີທຳມະຊາດທີ່ສວຍງາມ ແລ້ວກໍມີປ່າເຂົ້າທີ່ເຂົາເຈົ້າປູກເຂົ້າຢູ່ຕາມເທືອກເຂົາ ຕາມເນີນພູ ຕາມພູຕາມຜານີ້ ແລ້ວກໍມີປູກມັນປູກຫຍັງອີກ. ອັນນີ້ຄືບັນຍາກາດຍາມຊ່ວງເຊົ້າໆເນາະ ທີ່ປະຕຸກມີໂອກາດເດີນທາງມາເກັບເອົາຮູບພາບບັນຍາກາດນີ້. ຕົ້ນເຂົ້ານີ້ກຳລັງງາມເລີຍພີ່ນ້ອງ. ນີ້ເນາະ ເຂົາເຈົ້າຄືຊິປູກແຕ່ດົນລະ. ມີບ່ອນງາມ ມີບ່ອນຂີ້ລ້າຍ ນີ້ເຂົາເຈົ້າປູກເຂົ້ານຳ ປູກໝາກແຕງນຳເນາະ. ນີ້ກໍມີເຮືອນປະຊາຊົນ ຄືຊິແມ່ນເຮືອນເພິ່ນບໍ່ຈັກ ເຮືອນຂອງແມ່ເຖົ້າເພິ່ນເນາະ. ນີ້ເຂົາເຈົ້າມາປຸກ ອອກມາປຸກເຮືອນຢູ່ພີ້ເດ້. ເຂົາເຈົ້າກໍເລີ່ມອອກມາຕັ້ງເຮືອນຕັ້ງຊານພີ່ນ້ອງເນາະ ຢູ່ຕາມໄຮ່ຕາມສວນ ແລ້ວກໍກາຍເປັນເຮືອນເລີຍເດ້ ເພາະວ່າມີໄຟຟ້າແລ້ວພີ່ນ້ອງ ມີໄຟຟ້າເຂົ້າມາລຽບຮ້ອຍແລ້ວເນາະ. ນີ້ເຂົ້າໃນໝູ່ບ້ານ ແຕ່ວ່າຍັງບໍ່ທັນໄດ້ເຂົ້າໄຟຟ້າເທື່ອ. ເຂົາເຈົ້າກໍເລີ່ມຈະຂະຫຍາຍ ຂະຫຍາຍ ຂະຫຍາຍອອກມາ. ເມືອງສະໝວຍນີ້ຈະບໍ່ຄ່ອຍເຫັນມີດິນພຽງ ຈະມີແຕ່ພູແຕ່ຜາເບິດພີ່ນ້ອງ ອ້ອມລ້ອມດ້ວຍພູດ້ວຍຜາພີ່ນ້ອງ. ອອກຈາກໂຮງຮຽນມາ ພາທ່ານຜູ້ຊົມເລາະຊົມບັນຍາກາດ. ໂອ້ ຄັກເນາະບ້ານນີ້ເນາະ ອ້ອມຮອບໄປດ້ວຍຮົ້ວທີ່ເຂົາເຈົ້າເອົາໄມ້ສານເຮັດຄັກອີ່ຫຼີ. ຫຼັງຈາກທີ່ໄດ້ສຳພາດຊາວບ້ານເມື່ອກີ້ເນາະ ສອງຍາຍຫຼານເພິ່ນກຳລັງພາກັນເດີນທາງໄປຫາຟືນຫາຫຼົວໃນບັນຍາກາດຍາມເຊົ້າ. ກິດຈະກຳເຂົາເຈົ້າຍາມນີ້ກໍປະມານນີ້. ຕອນນີ້ບ່າວຕຸກເດີນທາງມາຮອດສັນພູ ຫຼືວ່າໜ່ວຍພູ ເປັນຈຸດສູງສຸດທີ່ເຂົາເຈົ້າດຸດດິນ ຫຼືວ່າປັບດິນລົງເນາະ. ມີທຳມະຊາດທີ່ສວຍງາມ ແລ້ວກໍຢູ່ທາງເຂົ້າໝູ່ບ້ານກໍຈະມີໂຮງຮຽນ. ອັນນີ້ຄືໂຮງຮຽນບ້ານແມວພີ່ນ້ອງເນາະ ເປັນໂຮງຮຽນປະຖົມ ມີຢູ່ສອງຫຼັງ. ຕົວນີ້ໜ້າຈະເປັນຫຼັງເກົ່າ ອັນນີ້ເປັນຫຼັງໃໝ່ພີ່ນ້ອງເນາະ ໜ້າຈະຫາກະເຮັດແລ້ວ. ແຕ່ວ່າຊ່ວງນີ້ຢູ່ໃນຊ່ວງປິດເທີມ ທາງຝັ່ງລາວແມ່ນຊ່ວງປິດເທີມເນາະ 2 ເດືອນປາຍ 3 ເດືອນປະມານນີ້ພີ່ນ້ອງເອີຍ. ນີ້ ເຮົາແນມໄປ ເຮົາກໍຈະເຫັນທຳມະຊາດທີ່ສວຍງາມເລີຍ ມີແຕ່ເທືອກເຂົາເນາະ ອ້ອມລ້ອມໄປດ້ວຍທຳມະຊາດ. ນີ້ໝູ່ບ້ານເພິ່ນຈະຢູ່ທາງດ້ານໜ້ານີ້ເນາະ ຢູ່ໃນນີ້ກໍຈະມີນີ້ ລະບົບນ້ຳປະປາເນາະ ອ່າງລ້າງມື ມີຫຍັງຕ່າງໆ ຖືວ່າໂອເຄເລີຍເດ້ພີ່ນ້ອງເອີຍ. ສັນເຂົາເພິ່ນຢູ່ໃນນີ້. ອັນນີ້ຄືທຳມະຊາດເນາະ ທີ່ບ່າວຕຸກເດີນທາງມາກໍຖືວ່າແປກຫູແປກຕາ ໝູ່ບ້ານນີ້ເນາະ ທຳມະຊາດ ອາກາດສົດຊື່ນແຈ່ມໃສເລີຍແຫຼະພີ່ນ້ອງເອີຍ ອາກາດດີໆເນາະ. ໃນຕະເຂັບຊາຍແດນລາວຫວຽດນາມ ເດີນທາງມາສອງອ້າຍນ້ອງເຮົາ ກ້າວເຂົ້າສູ່ໝູ່ບ້ານແມວໃນຕໍ່ໜ້ານີ້ເນາະ ເຊິ່ງເປັນໝູ່ບ້ານຊົນເຜົ່າປາໂກະ. ບ້ານເພິ່ນຕັ້ງຢູ່ເທິງພູພີ່ນ້ອງເນາະ ຕັ້ງເທິງພູ ແລ້ວກໍມີເສັ້ນທາງຜ່າໃຈກາງ. ບັນຍາກາດຄັກເນາະ ເຂົາເຈົ້າຈັດສັນບ້ານໃໝ່ ຄັກແທ້. ໄປດີ ໄປໃສ ໄປໃສນີ້? ໂອ້ ໄປເຮັດຢາງບົງບໍ່? ໂດຍ. ເອີ ໄກບໍ່? ໄກບໍ່? ໄກ. ໄກເນາະ. ໂອ້ ທາງພູພຸ້ນ. ເອີ ເຮັດຢາງບົງຍາມເຊົ້າພີ່ນ້ອງ. ໂອ້ ຄັກເນາະ. ຖີຊີວິດຂອງເຂົາເຈົ້າໄປເຮັດຢາງດົງໄດ້ຢູ່ໃດ ນີ້ ຂີ່ລົດຊິງເນາະ. ຄັກອີ່ຫຼີພີ່ນ້ອງ ວິຖີຊີວິດຂອງເຂົາເຈົ້າ ຕື່ນແຕ່ເດິກລຸກແຕ່ເຊົ້າ ແລ້ວກໍພາກັນໄປເຮັດວຽກເນາະ. ນີ້ແຫຼະຄືສະແດງເຖິງຄວາມດຸໝັ່ນຂະຫຍັນພຽນຂອງຊາວບ້ານນະ ເພາະວ່າເຂດນີ້ນີ້ເປັນເຂດທີ່ວ່າມີປ່າໄມ້ທີ່ອຸດົມສົມບູນເນາະ. ຂະໜາດທາງເຂົ້າຂອງໝູ່ບ້ານກໍຍັງມີແຕ່ປ່າມັນຕົ້ນ ປ່າຫຍັງຕ່າງໆເນາະ. ສະແດງວ່າເຂົາເຈົ້າດຸໝັ່ນແຮງອີ່ຫຼີເດ້ພີ່ນ້ອງເນາະ. ບ້ານນີ້ຄືຊິເປັນບ້ານໃໝ່ ເປັນບ້ານຈັດສັນໃໝ່ເລີຍເນາະ. ແລ້ວເຂົາເຈົ້າພາກັນມາຕັ້ງຖິ່ນຖານຢູ່ເທິງພູນີ້ເນາະ ກໍຄືທາງພາກລັດໜ້າຈະໃຫ້ຍ້າຍອອກມາ ເຂົາເຈົ້າຕັດໜ່ວຍພູນີ້ລົງ ແລ້ວກໍໃຫ້ຍ້າຍອອກມາ ແລ້ວກໍດຶງໄຟເຂົ້າມາປຸບເນາະ ແລ້ວກໍມີລະບົບໄຟຟ້າ ແລ້ວກໍຈັດສັນທີ່ດິນໃຫ້ແຕ່ລະຄອບຄົວເຂົ້າມາປຸກ ເຂົ້າມາຕັ້ງປັກຫຼັກຖິ່ນຖານ. ດິນຂອງເພິ່ນ ບ້ານເກົ່າແກ່ແຕ່ກ່ອນນີ້ໜ້າຈະຢູ່ທາງພຸ້ນແຫຼະ ລຸ່ມໆພຸ້ນ ຕິດກັບສາຍນ້ຳເຊໂປນ ທ່ານຜູ້ຊົມ. ມື້ນີ້ເຮົາມາຝາກລົດໄວ້ຢູ່ຮ້ານນີ້ເນາະພີ່ນ້ອງ. ນີ້ ມີຮ້ານຄົບຮຽບຮ້ອຍ. ຮະ ກຳລັງຊິໄປໃສນີ້? ຫາຟືນບໍ່? ໂອ້ ນີ້ພີ່ນ້ອງ ແຖວນີ້ນີ້ແມ່ນເອກະລັກແມ່ນກະພາເນາະ. ອຸ້ຍ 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 ອຸ້ຍ. ອຸປະກອນເພິ່ນກໍຈະມີ ບໍ່ໄດ້ໃຫ້ຜົວອອກເລີຍເນາະ. ເອີ ກະຢຽກແລ້ວຕະເບິ່ນກຸ້ຍເຮີມ. ອໍ ເອີ ກະຢຽກຕະເບິ່ນກຸ້ຍ ກະຢຽກຕະເບິ່ນກຸ້ຍ. ກຸ້ຍນີ້ຄືອອງ ອອງເນາະ ມີແຕ່ເມຍ ມີແຕ່ເມຍເນາະ. ລື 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 ລື. ນີ້ແຫຼະພີ່ນ້ອງ ວິຖີຊີວິດຂອງເຂົາເຈົ້າເຂດນີ້ກໍຊິປະມານນີ້ ນີ້ແຫຼະ ບັດຍາມເຊົ້າ ໆ. ໂອ້ ໄກ່ ໄກ່ຢືນຢູ່ເທິງນີ້ເລີຍ. ບັນຊວນ ໂອ້ ກຳລັງເຮັດຫຍັງກິນນີ້? ຕະຈາບໍ່? Amazing ຂະໜາດ Amazing ເນາະ ປະຕູເນາະ ສຸດຍອດເລີຍ. ເອງເລີຍປະຕູ. ເອີ ຕະຈາບໍ່? ຮະ? ເຮັດຫຍັງກິນ? ເອົາເຮັດແມ່ ຊິເບິ່ງນີ້. ໂອ້ ຄັກເນາະ. ໂອ້ ຈາໂດຍບໍ່? ເອີ ເຈົ້າຈາກ ເອີ ໄດ້ລະໄວ້ບໍ່? ອາຫານຫຍັງ? ຄັກ ກຳລັງກິນເຂົ້າຢູ່ເດ້. ກຳລັງກິນເຂົ້າຈັ່ງຊີ້ ກຳລັງຊິພາກັນກິນເຂົ້າເນາະ. ຄັກເນາະ. ເບິ່ງອາຫານເພິ່ນກ່ອນນີ້ ອາຫານໂດດ. ອາຫານໂດດ. ໂອ້ ຕຽວ ຕຽວ ເອີ ກຳລັງຕຳແຈ່ວເນາະ. ເອີ ບໍ່ມີກັນນະ. ນີ້ພີ່ນ້ອງ ອາຫານເພິ່ນເນາະ ມືດຕຶບຄັກອີ່ຫຼີ. ບໍ່ໄດ້ໄຕ້ໄຟບໍ່ ຄືມືດແທ້? ປິດໄຟເນາະ ປິດໄຟ. ເອີ ຍາມເຊົ້າລະປິດ. ໂອ້ ໂອ້ ເຕົາໄຟເທິງເຮືອນເລີຍເນາະ. ໂອ້ ອັນນັ້ນບ່ອນນອນ ບ່ອນນອນ. ໂອ້ ນອນຢູ່ນີ້ເລີຍ ຄັກເນາະ ນອນຢູ່ນີ້ເລີຍ. ໂອ້ ອຸ່ນເນາະ ຂຶ້ນມາເທິງນີ້ເນາະ. ເອີ ທຸກຢ່າງ ຄັກ ປາກມອງນີ້. ຄັກອີ່ຫຼີພີ່ນ້ອງ ມືດເປັກເລີຍເນາະ ອ້າຍເນາະ. ມືດຄັກອີ່ຫຼີ ແລະອ້າຍມາພາ ນີ້ ໃສ່ ອັນນີ້ເກືອເນາະ ກັບແຈ່ວ ແປ້ງນົວ ເຈາະຕ້ຽວເຈາະບອຍລົງໄປ. ໂອ້ ເຕົາຕຸກເຫຼືອ. ເອີ ແມ່ນເລີຍ ອັນເນີ ລືບໍ່? ເອົາຊິຮອດ ເອີ ອອກໂທລະສັບຢູ່ເລີຍ. ໂອ້ ຈື່ເນາະ ທ່ານເຈົ້າເນາະ. ຈື່ ສະໝຸຍ ຊາວເກົ້າ ອາມ ແລະເກົ້າ ຊ່ອງ ເບິ່ງຢູ່ແຂວງຄຳມ່ວນຜູ້ບ່າວ ບໍ່? ໂອ້ ຄົກກະຄັກເນາະ ຄົກຕິ່ງ ຄົກອັນນີ້ ຄົກອັນນີ້ເປັນຄົກອັນ ບໍ່ມີແຕກບໍ່ມີເພ ແຕ່ແຂວງສະຫວັນນະເຂດຕະກີ້. ແຕ່ຍັງພໍ່ເຄີຍເປັນທະຫານເກົ່າ. ໂດຍ ໃຈໂອລູກ ໂອ້ ຄົກນີ້ເນາະ. 10 ປາຍປີ. ອັນນີ້ເອີ້ນຄົກໂຍມບໍ່? ເອີ ແມ່ນ ຄົກໂຍມເນາະ. ຄັກເນາະ ພາສາຜູ້ໄທເອີ້ນຄົກຕິ່ງ ຄົກຕິ່ງ. ນີ້ພີ່ນ້ອງ ອັນນີ້ຄືອາຫານເຂົາເຈົ້າ ຫວາຍນີ້ ຕາບອມບໍ່ນີ້? ຕາບອມບໍ່? ເອີ ອັນບໍ່ ກໍຄື ອາບຸ້ງ ອາບຸ້ງ ອາບຸ້ງ. ໂອ້ ໄມ້ພຸງເນາະ. ອາບຸ້ງ ອາບຸ້ງ ອາບຸ້ງລະໄມ້ພຸງ. ໂອ້ ນີ້ອາຫານຂອງເພິ່ນຍາມເຊົ້າ. ອັນນີ້ຕຳແລ້ວລະຊິໄປໃສນີ້? ເອົາໄປໄຮ່ບໍ່? ໄປສວນບໍ່? ເອີ ໄປປູກມັນ. ໂອ້ ໄປປູກມັນ. ໂອ້ ເສຍຫຍ້າ ເສຍຫຍ້າມັນຕົ້ນເນາະ. ໂອ້ ລະດູການນີ້ລະແມ່ນນີ້ແຫຼະ ວຽກກໍຄືປູກມັນຕົ້ນເນາະ. ເສຍຫຍ້າ ຫຼັງຈາກປູກແລ້ວກໍຊິໄປເສຍແລ້ວພີ່ນ້ອງ. ນ້ຳປາຮ້າ ເຮີ ຕະໄປໃສ່ນັ້ນ. ໂອ້ ເຄາະກໍບໍ່ແຕກອີກເນາະ ລຸ້ນນີ້ເນາະ ປອກໆໆ ກະ ໂອ້ ຄັກເອີຍ ດຽວນີ້ ຜັກຫອມນີ້ບໍ່ໄດ້ໃສ່ບໍ່? ຮະ? ບັດຈະກ່ຽວ ມີ. ເອີ ລືມຕິ ລືມບໍ່? ເອີ ກ່ຽວໄດ້ ເອີ້ນກ່ຽວ. ຮະ? ກ່ຽວບໍ່? ອາກ່ຽວ ອາກ່ຽວ. ໂອ້ ໂອ້ ອາໂປະ ອາກ່ຽວເນາະ. ທາງນີ້ຕ້ອງແມ່ນອາເນາະ. ເອີ ຫອມ ຮູ້ຫຼາຍເນາະ. ໂອ້ ຮູ້ຫຼາຍແລ້ວ. ມາດູເດ້. ດັງ ດັງແຍະ. ພາສາຫວຽດ ພາສາມາ. ເອີ ຮູ້ໝົດເລີຍ. ພາສາເຂດນ້ອງບໍ່ ເວົ້າໄດ້ຢູ່ ບໍ່ໄດ້ແອ່ນກັນ. ໂອ້ ທາງນີ້ໃສ່ກະປິຫວຽດເນາະ. ກະປິຫວຽດ. ໃສ່ກະປິຫວຽດເລີຍ. ບໍ່ແມ່ນ. ຫຍັງ? ນ້ຳປາຮ້າ ນ້ຳ ໝໍ້ ນ້ຳໝາກແມມ ດວກ ແມມ ດວກ ໝາກແມມ ໝາກແມມ ກະປິ ໄດ້ອັນ ໝາກແມມ ເປັນປາແດກກະປຸກ. ເນືອກໝ່ຳ. ເອີ ເນືອກໝ່ຳ ເນືອກໝ່ຳ ແມມ ໝ່ຳແນມ ໝ່ຳແນມ ເນືອກໝ່ຳລະໝ່ຳແມມໄດ້. ເອົາ ຊິປີ້ງຫຍັງອີກບາດນີ້? ເອີ ປີ້ງໝົດຜັກເອົາ. ເອີ ອໍ ຈີ່ ປີ້ງຜັກ. ເອີ ກ່ຽວນີ້ເນາະ. ໂອ້ ໃສ່ໃນກະໂຕກ ໃສ່ໃນກະໂຕກນີ້ ບັງຈ້າ. ໂອ້ ໃສ່ບັງຈ້າ. ຈ້ຳແຈ່ວໜໍ່ໄມ້ແລ້ວ. ຢູ່ສວນ. ຜົວກໍໄປບໍ່? ຮະ? ຜົວກໍໄປນຳບໍ່? ໄປໝົດ ໄປໝົດເນາະ. ເອີ ໄປນຳກັນ. ໄປນຳກັນ ພ້ອມພຽງຮຽງໜ້າກັນ. ອ້າວ ຢູ່ດີມີແຮງເດີ. ເອີ ໂຊກດີ ໂຊກດີ ຂອບໃຈ. ຈັກປີແລ້ວຫຼັງ ຄາ ຄັກອີ່ຫຼີພີ່ນ້ອງເນາະ ເຮືອນເພິ່ນນີ້ ປ້າດ 20 ປາຍກວ່າປີເນາະ. ພຸ້ນ ເພິ່ນເວົ້າວ່າ 20 ປາຍກວ່າປີເດ້ ເຮືອນເພິ່ນນີ້ນະພີ່ນ້ອງເອີຍ. ເປັນເຮືອນກຸບພີ່ນ້ອງນີ້. ໂອ້ ເນາະ ຜູ້ອອກແບບນີ້ກໍບໍ່ທຳມະດາເດ້. ແຕ່ລຸ້ນປູ່ສັງກະສາ ຍ່າສັງກະສີ ເຂົາເຈົ້າພາກັນເຮັດພາກັນສ້າງມາ ແລ້ວກໍທາງຂ້າງນີ້ກໍຈະ ນີ້ ຈະເຮັດແຊກອອກມາທາງນີ້ ໃຫ້ມັນມີລັກສະນະເປັນບ່ອນໄວ້ເຄື່ອງເນາະ. ກໍລະນີແບບວ່າເຮົານັ່ງເຮົານອນແລ້ວປຸບ ຜ້າຫົ່ມຜ້າປົກເນາະ ເປັນໝໍ້ຖ້ວຍຈານຊາມ ເຂົາເຈົ້າກໍຈະອອກເອົາມາໄວ້ຄືຈັ່ງຊີ້ເນາະ. ເຂົາເຈົ້າຈະບໍ່ໃຫ້ປະຢູ່ຕາມເດີ່ນເຮືອນແມ່ນຫຍັງຕ່າງໆ. ອັນນີ້ຄືເຮືອນຂອງຊົນເຜົ່າປາໂກະພີ່ນ້ອງເນາະ ເປັນເຮືອນບູຮານດັ້ງເດີມທີ່ວ່າຍັງມີຫຼົງເຫຼືອໃຫ້ທ່ານຜູ້ຊົມໄດ້ເຫັນເນາະ ໄດ້ທ່ຽວໄດ້ຊົມຢູ່ເນາະ. ໝູ່ບ້ານນີ້ຖືວ່າສະອາດງາມຕາ ນັບຕັ້ງແຕ່ເດີ່ນບ້ານເນາະ ພື້ນທຸນບ້ານຂອງເພິ່ນກໍຈະມີແຕ່ກອງຟືນເນາະ ກອງຟືນ ແລ້ວກໍໄມ້ເຮືອນເນາະ. ອຸຍ ເພິ່ນວ່າ ອັນນີ້ເປັນອຸຍເດ້ ກໍຄືຟືນເນາະ ເພິ່ນສະສົມໄວ້ ເມື່ອເວລາເຮົາໄປເຮັດວຽກເຮັດງານ ຄືດັ່ງເພິ່ນທີ່ຕຳແຈ່ວນັ້ນແຫຼະເນາະ ພາກັນໄປໄຮ່ໄປສວນມາ ແລ້ວກໍຈະອອງຟືນ ຫຼືວ່າແບກຟືນມາພ້ອມເນາະ ໃນການຊົມໃຊ້ແຕ່ລະມື້. ບໍ່ແມ່ນເພິ່ນຈະໄປເອົາເທື່ອດຽວເດ້ ແຕ່ລະມື້ເພິ່ນຈະໄປເອົາ ຫຼືວ່າວັນວ່າງໆ ເພິ່ນຈະໄປເອົາຟືນມາໄວ້ນີ້. ໂອ້ ງາມຄັກໄປອີກແບບ. ອັນນີ້ຄືການເອົາຕົວລອດຂອງຊາວບ້ານຢູ່ໃນຊົນນະບົດພີ່ນ້ອງເນາະ. ໃນເມື່ອກ່ອນນີ້ບໍ່ມີໄຟຟ້າ ບໍ່ມີສັນຍານໂທລະສັບ ແລ້ວກໍບໍ່ມີສິ່ງທີ່ອຳນວຍຄວາມສະດວກ ເຂົາເຈົ້າກໍຈະປຸກເຮືອນ ບໍ່ມີສັງກະສີ ເຂົາເຈົ້າກໍຈະປຸກເຮືອນຢູ່ຈັ່ງຊີ້ຢູ່ພີ່ນ້ອງເນາະ. ຄວາມທັນສະໄໝເຂົ້າມາເນາະ ໄຟຟ້າເຂົ້າມາປຸບເນາະ ສັນຍານມີ ນ້ຳ ລະບົບນ້ຳມາ ແລ້ວມັນກໍຈະເລີ່ມປ່ຽນແປງໄປ. ນີ້ເຂົາເຈົ້າກໍເລີ່ມພາກັນນີ້ຊື້ ເຂົາເອີ້ນວ່າຊື້ອັນໂຕນີ້ເປັນໂຕຕັ້ງເສົາເນາະ ນີ້ກຽມຈະປຸກເຮືອນປຸກຊານນີ້ ໃກ້ໆນີ້. ໂອ້ ແຖວນີ້ດິນດຳນ້ຳຊຸ່ມພີ່ນ້ອງເນາະ. ນີ້ຢູ່ໃກ້ໆເຮືອນຂອງເຂົາເຈົ້າ ເມື່ອກ່ອນໜ້າຈະເປັນສວນ ແລ້ວເຂົາເຈົ້າກໍມາປຸກເຮືອນຢູ່ເນາະ. ນີ້ກໍຈະມີໝາກກາເຟນີ້ພີ່ນ້ອງ ອັນນີ້ໝາກກາເຟລຸ້ນໃດເບິ່ງເອົາເດີພີ່ນ້ອງເດີ. ນີ້ກາເຟກຳລັງເປັນໝາກດົກເລີຍເນາະ ໝາກດົກໜາເລີຍນີ້ເນາະ. ນີ້ຢູ່ໃກ້ໆເຮືອນນີ້ກໍຈະມີຄອກໄກ່ ມີສວນກາເຟເນາະ ເຄື່ອງປູກຂອງຝັງນີ້ ມີຕົ້ນໄມ້ ເຂົາເຈົ້າມາເລີ່ມມາປູກເນາະ. ນີ້ທາງນີ້ກໍຈະມີເຮືອນແບບບູຮານດັ້ງເດີມຄືກັນເນາະ. ເຂົາເຈົ້າຈະບໍ່ຖິ້ມເອກະລັກຂອງເຂົາເຈົ້າ ກໍເປັນເຮືອນມຸງຫຍ້າເນາະ ເປັນເຮືອນກຸບພີ່ນ້ອງ ເປັນເຮືອນມຸງກຸບຄືຈັ່ງຊີ້. ແລ້ວມັນຈະເຢັນ ອາກາດຈະດີພີ່ນ້ອງເນາະ. ນີ້ເຮືອນມຸງຫຍ້າຂອງຊົນເຜົ່າປາໂກະ ຄັກອີ່ຫຼີພີ່ນ້ອງເອີຍເນາະ. ຄັ້ງແລກທີ່ບ່າວຕຸກເດີນທາງມາແລ້ວ ປະທັບໃຈຫຼາຍທີ່ໄດ້ມາເຫັນເຮືອນຂອງເພິ່ນຄືຈັ່ງຊີ້. ນີ້ປາຍຊານຈະຢູ່ທາງດ້ານນີ້ພີ່ນ້ອງເນາະ. ອັນນີ້ຄືປາຍຊານຂອງເພິ່ນເນາະ. ແຕ່ວ່າປາຍຊານນີ້ຈະອອກມານີ້ຈະທາງທຸນບ້ານ ຫຼືວ່າທາງລຸ່ມນີ້ຈະສະອາດພີ່ນ້ອງເນາະ. ເຂົາເຈົ້າຈະບໍ່ຖິ້ມນ້ຳຊະຊາຍລົງທາງກ້ອງ ຫຼືວ່າທາງຕາລ່າງເນາະ. ເຂົາເຈົ້າຈະໄປລ້າງຢູ່ບ່ອນອື່ນ ມີຈຸດລ້າງ. ນີ້ເປັນເຮືອນບູຮານຄັກອັນນີ້ເນາະ. ນີ້ເຂົາເຈົ້າກໍເລີ່ມຖອນກະເບື້ອງພີ່ນ້ອງເນາະ. ນີ້ຢູ່ເຮືອນຕູບໄປກ່ອນ ແລ້ວກໍຖອນກະເບື້ອງ. ກະເບື້ອງນີ້ຈະເປັນກະເບື້ອງຫວຽດເດ້ ກະເບື້ອງມາແຕ່ຫວຽດນາມພຸ້ນເດ້ພີ່ນ້ອງ. ນີ້ຈະເປັນກະເບື້ອງຂາວ ຈະບໍ່ມີສີຄືຈັ່ງຊີ້ເລີຍ ແຕ່ຈະໜາ ລຸ້ນນີ້ລຸ້ນໜາ. ເຂົາເຈົ້າຫາເງິນຫາຄຳໄດ້ຈາກການຂາຍກາເຟ ຂາຍມັນຕົ້ນເນາະ ອີ່ຫຍັງຕ່າງໆ ແລ້ວກໍຄ່ອຍຖອນເນາະ. ໃນການຖອນນີ້ກໍຕ້ອງໄດ້ຄ່ອຍຖອນໄປເທື່ອລະໜ້ອຍເນາະ. ແລ້ວກໍນີ້ມີຊື້ໄມ້ຊື້ຕອກໄວ້ເນາະ ມີເງິນແລ້ວກໍຊື້ກະເບື້ອງປະໄວ້ເນາະ. ອັນນີ້ຍັງຕຳເຂົ້າຢູ່ບໍ່? ເຂົ້າຍັງຕຳຢູ່ບໍ່? ເອີ ຫຼືວ່າສີເອົາແລ້ວເຂົ້ານີ້? ເມື່ອກີ້ກໍຕຳ. ເອີ ສີໄວ້ສີເຂົ້າ. ໂອ້ ບໍ່ມີໂຮງສີບໍ່? ເລີ່ມມີໂຮງສີແລ້ວ ແຕ່ສີເອົາ. ໂອ້ ປະມານນີ້ພີ່ນ້ອງເນາະ. ໂອ້ ຄັກອີ່ຫຼີ ຂ້ອຍມັກແຕ່ເຮືອນມຸງຫຍ້າເຈົ້ານີ້ແຫຼະ. ປາດໂທ້ ສະອາດສະອ້າງດີພີ່ນ້ອງ. ຜູ້ ໂອ້ ໂຕນີ້ເປັນຫວາຍເນາະ. ຫວາຍ. ເອີ ໄມ້ ບໍ່ແມ່ນ ບໍ່ແມ່ນຫວາຍເດ້ນີ້ເນາະ. ບໍ່ແມ່ນ ໄມ້ຫຍັງວະນີ້? ອັນໃດ? ຄັກ. ໄມ້ໄລ່. ໂອ້ ໜໍ່ໄມ້ໄລ່ບໍ່ນີ້ຫາ? ເຮັດໂຄ້ງອ້ອມເລີຍເນາະ. ໂອ້ ພີ່ນ້ອງ ອ້ອມຮອບເລີຍ. ຄັກອີ່ຫຼີເນາະ. ເຮືອນເຂົາເຈົ້ານີ້ ໂທລະທັດຈະຢູ່ທາງດ້ານພຸ້ນ. ນີ້ຍັງບໍ່ແລ້ວຢູ່ ຍັງບໍ່ແລ້ວບໍ່ທົ່ວຢູ່. ມັກອີ່ຫຼີເນາະ ເຮືອນແບບນີ້ ຄັກພີ່ນ້ອງເອີຍ. ຄັກ. ກາຍເປັນມັກ ຄັກໄດ໋ເຮືອນອັນນີ້ໄດ໋ ມັນເຢັນສະບາຍ ແລ້ວກໍອຸ່ນນີ້ເນາະ. ດັງໄຟຢູ່ນີ້ ແລ້ວກໍອາຍຄວັນມັນຂຶ້ນທົ່ວ ທົ່ວຢູ່ນີ້ ແລ້ວກໍມັນກະຈາຍໄປ ແລ້ວກໍອຸ່ນເນາະ. ບໍ່ມັກແຫຼະ ແຕ່ຈຳເປັນ ຈຳເປັນເນາະ. ເປັນ ແຕ່ລຸ້ນປູ່ສັງກະສາ ຍ່າສັງກະສີ ພາຢູ່ພາເຮັດມາເນາະ. ໂອ້ ອະນຸລັກຮັກສາໄວ້ເດີ ນີ້ຄັກຫຼາຍ ຄັກຫຼາຍ. ຄັກໆ ພີ່ນ້ອງເອີຍ ນີ້ ສະອາດສະອ້າງ ມາເຫັນແລ້ວກໍຖືວ່າສະອາດຈົບງາມເນາະ. ອັນນີ້ຄືໝູ່ບ້ານໃນຊົນນະບົດ. ໂອ້ ອັນນີ້ບໍ່ ອັນຊິໄປເສຍຫຍ້ານະ? ນີ້ພີ່ນ້ອງ ອັນນີ້ໄປເສຍຫຍ້າ ມັນຕົ້ນຕີເອົາບໍ່ນີ້? ຕີບໍ່? ຕີເອົາບໍ່ ຫຼືວ່າໄປຊື້ເອົານີ້? ຕີເອງເລີຍ. ໂອ້ ນີ້ ອັນນີ້ຄືອຸປະກອນໃນການເສຍຫຍ້າມັນຕົ້ນເນາະ. ນີ້ຄືເອີ້ນ ພາສາເຈົ້າເອີ້ນຫຍັງ ພາສາປາໂກະ? ອະນວດ ອະນວດ. ໂອ້ ຕ້ອງມີຫັນລີນພ້ອມເນາະ ອະນວດ ອະນວດ ປະມານນີ້ພີ່ນ້ອງເນາະ. ພາສາບ້ານຂ້ອຍເອີ້ນວ່າ ອີຫຍັງວະ ແວັກ ອັນນີ້ ແວັກ ແວັກອີ່ເດ້ນີ້ ແວັກເສຍຫຍ້າ ຈັກໆໆ ນີ້ນະ. ແວັກ ອັນນີ້ເອີ້ນວ່າແວັກ. ຂໍອະນຸຍາດເດີ ສຽມເດີ. ແບບນີ້ເນາະ. ນີ້ແບບນີ້. ໂອ້ ຄັກ. ໂອ້ ຕ້ອງໄດ້ລັບອີກແມ່ນບໍ່ນີ້? ຕ້ອງໄດ້ໄປຖູໃສ່ຝົນໃສ່ກັບຂີ້ຫີນເນາະ. ໃຫ້ມັນເຂົ້າເນາະ. ອ້າວ ຂອບໃຈ ຂອບໃຈ. ນີ້ ໂອ້ ພີ່ນ້ອງເອີຍ ເລີ່ມແລ້ວພີ່ນ້ອງເອີຍ. ຕອນເຊົ້າໆ ແລ້ວກໍເລີ່ມຊິໄປວຽກໄປງານແລ້ວ. ອັນນີ້ນ້ຳນີ້ຕໍ່ມາຍັງບໍ່ທັນໃຊ້ ບໍ່ທັນໄດ້ເນາະນີ້ເນາະ. ໂອ້ ນີ້ພີ່ນ້ອງ ມີລະບົບນ້ຳລິນ ນ້ຳປະປາເຂົ້າໝູ່ບ້ານແລ້ວ. ອັນນີ້ປະປາບໍ່? ຕ້ອງໄດ້ເສຍເງິນແມ່ນບໍ່? ເສຍເງິນ. ນີ້ພີ່ນ້ອງ ຄວາມສະດວກ ຄວາມທັນສະໄໝພີ່ນ້ອງເອີຍ. ຢູ່ໃນຊົນນະບົດມີໄຟຟ້າ ມີສັນຍານໂທລະສັບເນາະ ແລ້ວກໍມີນີ້ ລະບົບນ້ຳປະປາເລີ່ມຕໍ່ເຂົ້າມາແລ້ວເດ້ພີ່ນ້ອງ ຢູ່ໃນໝູ່ບ້ານເນາະ. ນີ້ ອັນນີ້ຄືກົງເຕີມັນແລ້ວນີ້ເນາະ ກົງເຕີໃຊ້ຫຼາຍ ໃຊ້ຫຼາຍໃຊ້ໜ້ອຍກໍຈະຢູ່ໂຕນີ້. ນີ້ເຂົາເຈົ້າຕໍ່ເຂົ້າແຕ່ລະຫຼັງຄາເຮືອນ ເບິ່ງຕາມເລກໄຟ ຕາມຢູ່ໃນນີ້ແຫຼະ ຕາມເລກນ້ຳນີ້ແຫຼະພີ່ນ້ອງເອີຍ. ນີ້ເພິ່ນຕໍ່ມາລຽບຮ້ອຍ ຍັງຖ້າແຕ່ລໍນ້ຳໃຊ້. ໂອ້ ຄັກເນາະ ສ່ຳສາຍແຮວເນາະນີ້ເນາະ. ເຮັດແບບໃດນີ້? ນີ້ພີ່ນ້ອງ ປະຕູເພິ່ນບໍ່ຕ້ອງຍາກປິດເປີດເນາະ ໃຫ້ມັນປິດເປີດເອງເລີຍ. ຜູ້ ເອົາໄມ້ມາຈ່ອງຢູ່ ແລ້ວກໍໄຂອອກຈັ່ງຊີ້ນີ້. ນີ້ໄຂແລ້ວມັນກໍອັດເອງນັ້ນນະ ແກ້ ນາ ລຽບຮ້ອຍພີ່ນ້ອງ. ອ້າວ ຂອບໃຈເດີ. ນີ້ ໂອ້ ຄັກພີ່ນ້ອງ ນີ້ ຮົ້ວຂອງເຂົາເຈົ້ານີ້ເນາະ. ຮົ້ວນີ້ຈະເປັນຮົ້ວໄມ້ອັນນັ້ນພີ່ນ້ອງເອີຍ ໄມ້ໄລ່ເນາະ. ອັນນີ້ມາແຕ່ອອງນ້ຳນະນີ້ເນາະ. ໄປເຢັດເດີບໍ່? ນີ້ພີ່ນ້ອງ ເພິ່ນມາແຕ່ຕັກນ້ຳ. ສ່ວນຫຼາຍແຖວນີ້ຈະອອງກະພ້າເດ້ ເຂົາເຈົ້າຈະອອງກະພ້າຄືຈັ່ງຊີ້. ໂອ້ ນີ້ ສ່ວນຫຼາຍມີແຕ່ຜູ້ຍິງເນາະ ໄປຕັກນ້ຳເນາະ. ຜົວບໍ່ໄດ້ໄປ? ບໍ່. ໂອ້ ຜົວລະບໍ່ຕັກເນາະ ເມຍຕັກເນາະ. ນີ້ ຫາກໍມາແຕ່ຕັກນ້ຳ ອອງໃສ່ກະພ້າຄືຈັ່ງຊີ້. ນີ້ ໂອ້ ເຮືອນເຈົ້າບໍ່ນີ້? ໂອ້ ງາມເນາະ. ອີດເດີ ໄກເນາະ ຕັ້ງໄກ. ໂອ້ ເອົາລາວສະໄດ້ເພິ່ນເປີດຊົມໃຊ້ນ້ຳປະປາແລ້ວ ຕັ້ງຢູ່ເຮືອນເລີຍບາດນີ້ເນາະ. ອີກມີດົນ. ເອົາທາງໃດນີ້? ທາງພີ້ບໍ່ ທາງຂຶ້ນ? ຂຶ້ນທາງໃດກໍໄດ້ເນາະ ເຮືອນເຈົ້າເນາະ. ໄດ້ ຊັນນະ ກີລະຕິ ກີລະຊັນ ໃນລະຊັນ. ຂຶ້ນສອງທາງຄັນໃດ ໄດ້ສອງທາງເນາະ. ໂອ້ ຂຶ້ນທາງນັ້ນ ລົງທາງນີ້. ໂອ້ ແນວນີ້ເນາະ ວິຖີຊີວິດຂອງເຂົາເຈົ້ານີ້ເນາະ ຄັກ. ໂອ້ຍ ມືດ ຕຶບໆເລີຍເນາະ ທາງນີ້ເນາະ. ເບິ່ງຕະກັດອຸ້ຍ. ບໍ່ໄດ້ໄປໄຮ່ບໍ່ມື້ນີ້? ບໍ່ໄດ້ໄປເສຍຫຍ້າມັນຕົ້ນບໍ່? ບໍ່ໄດ້ໄປ. ໂອ້ ພັກຜ່ອນ. ໂອ້ ເມື່ອຍເນາະ ຫຼາຍມື້ເນາະ. ອະແລະລະ ອະແລະລະ ພັກຜ່ອນ. ໂອ້ ໄປຕັກນ້ຳ ຢູ່ແບບມືດໆເລີຍ. ຕອນກາງເວັນແລ້ວແມ່ນປິດເນາະ. ໂອ້ ກະຕຸກນ້ອຍໆນີ້ໄປອອງເນາະ ອອງເອົາເນາະ. ເຕັມອັນນີ້ນີ້ ກຸ້ມດົນບໍ່? ຈັກມື້ຈັ່ງໄປຕັກອີກນີ້? ຕັກຄູ່ມື້ບໍ່? ຄູ່ມື້ ຄູ່ມື້. ໂອ້ ຕັກຄູ່ມື້ເລີຍ. ອອກກຳລັງກາຍຍາມເຊົ້າເນາະ. ບໍ່ມີລູກສາວບໍ່ຊັ້ນນະ? ມີ ມີ ແຕ່ຍັງນ້ອຍບໍ່? ໃຫຍ່ໄປເຮັດວຽກ. ໂອ້ ລູກສາວລາວໄປ ລູກສາວໄປເຮັດວຽກແລ້ວ. ກະມ່ອນແລ້ວເດ້ ລູກສາວລາວໄດ໋. ໂອ້ ກະມ່ອນບໍ່? ມ່ອນ. ຜູ້ສາວແລ້ວ ເປັນສາວແລ້ວ ເປັນສາວແລ້ວກະມ່ອນເນາະ. ໂອ້ ບໍ່ແມ່ນເນາະ ກະມູນເນາະ ທາງນີ້ຕ້ອງເປັນກະມ່ອນ. ກະມ່ອນ. ຕົ້ມຫຍັງອັນນັ້ນ ໜໍ່ໄມ້ບໍ່? ໜໍ່ໄມ້. ອາບັງ. ອາບັງຫຍັງ? ໜໍ່ໄມ້ໄຜ່ ໜໍ່ໄມ້ສັງໄພ. ໂອ້ ໜໍ່ໄມ້ລ້ຽງໜອງ ເພິ່ນປູກ ໜໍ່ໄມ້ລ້ຽງໜອງເນາະ. ກິນຕະຫຼອດເລີຍແຫຼະ ໜໍ່ໄມ້ລ້ຽງໜອງ. ກິນຕະຫຼອດ. ອາຫານຊົນເຜົ່າບຣູ ສ່ວນຫຼາຍແລ້ວແມ່ນໜໍ່ໄມ້ແລ້ວເນາະ ຍາມນີ້ເນາະ. ເປັນອາຫານຫຼັກເລີຍ. ຜົວໄປໃສ? ກະຢຽກ ກະຢຽກ ເປາະແລະກະຢຽກ ຕະໝໍອັນພວກ ເປາະປີໄດ ໄປໄຮ່ແລ້ວ ໂອ້ ໄປໄຮ່ແລ້ວ. ດີໆ ເຮີ້ຍ ເມພັກຜ່ອນ ຜົວໄປໄຮ່ ຄັກເນາະທາງນີ້ເນາະ. ຜົວແພງເມຍເນາະ ບາງມື້ກະເມຍໄປ ຜົວຢູ່ ປ່ຽນກັນໄປ ປ່ຽນກັນພັກຜ່ອນ ຄັກເນາະ. ອໍ ພຸ້ນ ຄລາສສິກຂະໜາດ ອອກທາງນັ້ນເລີຍບໍ່ນັ້ນ? ຄັກແທ້ເວີຍ ແຕ່ວ່າໄຕ່ບໍ່ໄດ້ຕົວນັ້ນ ໄຕ່ໄປບໍ່ໄດ້ເນາະ ພໍໄດ້ແຕ່ວາງໝໍ້ຖ້ວຍ. ລະໄວ້ ເອົາບັງ ໂອ້ຍ ເອົາລົດຖີບເພິ່ນແລ້ວພີ່ນ້ອງເອີຍ ນີ້ ລ້ຽງນ້ອງເດ້ ປູກຕະຫຼອດ ກິນຕະຫຼອດ ໃກ້ໆນີ້ແຫຼະເນາະ. ດຽວທ່ຽວຊົມເບິ່ງບັນຍາກາດໝູ່ບ້ານ ພື້ນບ້ານຂອງເພິ່ນກ່ອນນີ້. ປ້ໍ ນີ້ ຢູ່ໃກ້ໆນີ້ກໍມີແຕ່ເຄື່ອງປູກຂອງຝັງເດ້ພີ່ນ້ອງເອີຍ ນີ້ ມີແຕ່ແນວຢູ່ແນວກິນໝົດ ບໍ່ຈຳເປັນຕ້ອງໄປໄກ. ຄັກເນາະ ເຂົາເຈົ້າສະຫຼາດ ປູກຢູ່ໃກ້ໆເຮືອນເລີຍ ບໍ່ວ່າຈະເປັນນີ້ແຫຼະ ສິ່ງຂອງທີ່ນຳໃຊ້ໃນຊີວິດປະຈຳວັນ ກໍຄືການແຕ່ງປຸງອາຫານຕ່າງໆ ບໍ່ວ່າຈະເປັນຜັກບົ່ວ ຫົວຫອມ ລວມເຖິງຫົວຂ່າ ຫົວສີໄຄ ນີ້ ເຂົາເຈົ້າຈະປູກລຽນເຕັມນີ້ເລີຍ ທັງກົງຫຸ່ງມາຫຍັງພ້ອມ ໝາກມີ້ໝາກມ່ວງເນາະ. ນີ້ ອັນນີ້ຄືໝູ່ບ້ານໃນຊົນນະບົດແທ້ໆ ນີ້ ເພິ່ນກຳລັງພາກັນເຮັດກິນພີ່ນ້ອງ ກໍຄືຕົ້ມໜໍ່ໄມ້ເນາະ ໄປຫາບນ້ຳ ໄປອອງເອົານ້ຳມາ ແລ້ວກໍຕົ້ມໜໍ່ໄມ້. ນີ້ ໝູ່ບ້ານນີ້ເຕັມປ່ຽມໄປດ້ວຍຄວາມງຽບສະຫງົບພີ່ນ້ອງ ຖ້າມາແລ້ວກໍຖືວ່າມີຄວາມສຸກເນາະ ຢູ່ເຮືອນໃຜເຮືອນມັນ ແຕ່ວ່າອາກາດກໍດີເນາະ ອາກາດບໍລິສຸດ. ໝູ່ບ້ານເພິ່ນນີ້ງຽບສະຫງົບອີກ ຕື່ນເຊົ້າມານີ້ບໍ່ໄດ້ມີໃຜສໍ້ນຳໃຜນະ ຂ້ອຍກໍໄປວຽກຂ້ອຍ ເຈົ້າກໍໄປວຽກເຈົ້າ. ອັນນີ້ຄືໝູ່ບ້ານ ແລ້ວກໍເຮືອນຊານຂອງເພິ່ນເນາະ ເປັນເຮືອນຊານແບບບູຮານດັ້ງເດີມເນາະ ທີ່ເພິ່ນຍັງຮັກສາເອກະລັກໄວ້ຢູ່. ໃນເມື່ອກ່ອນກໍເຂົາເຈົ້າຈະພາກັນປຸກເຮືອນ ຫຼືວ່າສ້າງເຮືອນແບບນີ້ແຫຼະພີ່ນ້ອງ. ເປັນເຮືອນມຸງຫຍ້າເນາະ ຫຍ້າກໍຈະເຮັດໜາໆ ແຖວນີ້ເຂົາເຈົ້າມຸງນີ້ ຈະເປັນ ເຂົາເອີ້ນວ່າຫຍ້າແຝກ ຫຼືວ່າຫຍ້າຄາ ທີ່ເຂົາເຈົ້າເອົາມາມຸງນີ້ເນາະ ເຮັດໜາໆ. ຄວາມທົນທານຂອງມັນກໍໜ້າຈະກຸ້ມປະມານ 10 ຫຼືວ່າ 10 ປາຍກວ່າປີພຸ້ນແຫຼະພີ່ນ້ອງ ເຂົາເຈົ້າຈຶ່ງຈະເຮັດໃໝ່ ລະດັບ 20 ບໍ່ ລະດັບ 20 ປີພີ່ນ້ອງເນາະ. ແລ້ວກໍໄມ້ທີ່ເຂົາເຈົ້າເອົາມາສ້າງນີ້ກໍນີ້ແຫຼະ ຈະເປັນໄມ້ກົມແດ່ ແລ້ວກໍໄມ້ໄຜ່ພີ່ນ້ອງເນາະ. ແຕ່ໂຕນີ້ຈະເປັນໄມ້ໜໍ່ໄມ້ໄລ່ເນາະ ໜໍ່ມັນເອົາໄປກິນ ແຕ່ວ່າລຳຈະເອົາມາເຮັດເຮືອນ ເຂົາເຈົ້າຈະເຮັດໂຄ້ງໆ ກ້ຽວໆ ອ້ອມຮອບເຮືອນນີ້ແຫຼະເນາະ. ໂອ້ ນັກອອກແບບນີ້ກໍບໍ່ທຳມະດາພີ່ນ້ອງເອີຍ. ວິສະວະກຳການອອກແບບເຮັດເຮືອນນີ້ກໍຖືວ່າເກັ່ງພໍສົມຄວນໃນສະໄໝແຕ່ກ່ອນເນາະ. ເຂົາເຈົ້າຈະອິ້ວໂຕນີ້ເຂົ້າກັນເນາະ ແລ້ວກໍຈະໄປສຸບໃສ່ກັບໄມ້ອີກຢ່າງ ໄມ້ອີກທີໜຶ່ງນີ້ ເຂົາເຈົ້າສຸບໃສ່ນີ້ໃຫ້ມັນໂຄ້ງໆເນາະ ສຸບເຂົ້າໄປໃຫ້ທາງໃນໃຫ້ມັນເລິກໆເລີຍ. ອັນນີ້ຄືການອອກແບບເພື່ອຈະເຮັດໃຫ້ມັນງາມເນາະ ເຮັດໃຫ້ມັນລະອຽດລະອໍ ແລ້ວກໍເອົາຫວາຍເອົາຕອກນັ້ນມັດພີ່ນ້ອງເນາະ. ຄວາມທົນທານຂອງມັນນີ້ໜ້າຈະປະມານ 20 ປາຍ ລະດັບ 20 ປາຍກວ່າປີເນາະ ເພາະວ່າເຮືອນນີ້ເຂົາເຈົ້າເຮັດເຕົາໄຟຢູ່ເທິງເຮືອນເລີຍ. ເວລາເຮັດເຕົາໄຟເທິງເຮືອນ ອາຍໄຟທີ່ເຮົາດຶງດັງໄຟໜຶ້ງເຂົ້າ ຫຼືວ່າເຮັດກິນຫຍັງຕ່າງໆນີ້ ມັນຈະກະຈາຍຄວັນນີ້ຂຶ້ນໄປໃສ່ຫຼັງຄາໃສ່ຫຍັງຕ່າງໆ ແລ້ວມອດ ເປັນມອດເປັນຫຍັງຕ່າງໆ ມັນຈະບໍ່ກິນ ແລ້ວເຮັດໃຫ້ເຮືອນທີ່ເພິ່ນສ້າງນີ້ເນາະ ລວມເຖິງໄມ້ຕອກຂອກຕາຕ່າງໆທີ່ຢູ່ເທິງເຮືອນນີ້ ຈະເຮັດໃຫ້ມັນແຂງແຮງເນາະ ແຂງແຮງທົນທານ ແລ້ວກໍໜຽວເນາະ ກຸ້ມຫຼາຍຟ້າຫຼາຍປີເນາະ. ຫຼັງຄາລະຊິໄປກ່ອນເນາະ ຂະໜາດຫຼັງຄາກໍຍັງກຸ້ມປະມານ 20 ກວ່າປີ. ເຮືອນຫຼັງນີ້ປຸກດົນແລ້ວບໍ່? ຈັກປີແລ້ວປຸກເຮືອນນີ້? 8 ປີ 8 ປີແລ້ວເນາະ. ໂອ້ ຍັງແຂງແຮງຢູ່ເນາະ ຍັງທົນທານຢູ່. ຢູ່ນຳກັນຈັກຄົນນີ້? ຈັກຄົນຢູ່ນີ້ ຢູ່ເຮືອນ? ຫົກຄົນ ຫົກຄົນເນາະ. ໂອ້ ລູກນຳ ລູກສີ່ ລູກສີ່ຄົນ. ໂອ້ ລວມພໍ່ແມ່ເປັນຫົກ. ບ້ານເກົ່າແຕ່ກ່ອນຢູ່ໃສ? ບ້ານເກົ່າ ບ້ານແຕ່ກ່ອນ ບ້ານນີ້ ບ້ານຢູ່ນີ້ເລີຍ. ບໍ່ແມ່ນຢູ່ນ້ຳເຊບໍ່? ບໍ່ແມ່ນ ບໍ່ແມ່ນບໍ່? ຕັ້ງຢູ່ນີ້ເລີຍ. ຄັກເນາະ. ອາຊີບທ່ານນີ້ເຮັດຫຍັງ? ເຮັດສວນ ເຮັດສວນມັນບໍ່? ເຮັດສວນມັນ. ໂອ້ ເຂົ້າເດ້ ເຂົ້າກໍປູກບໍ່? ປູກ ປູກຄືກັນເນາະ. ໂອ້ ປູກເຂົ້າ ປູກເຂົ້າ. ແຖວນີ້ບໍ່ມີນາບໍ່? ບໍ່ມີ ບໍ່ມີເນາະ. ມີແຕ່ເຮັດໄຮ່ແມ່ນບໍ່? ໂອ້ ເຮັດໄຮ່ເຮັດສວນເພິ່ນວ່າເນາະ. ບໍ່ມີນາເດ້ແຖວນີ້ນະ ເພາະວ່າມັນບໍ່ມີດິນພຽງ ມີແຕ່ເທິງພູໝົດເນາະ. ອາກາດດີເນາະ. ດີ ບໍ່ດີ? ເປັນຫຍັງມັນຄືບໍ່ດີ? ມັນເຢັນບໍ່? ໜາວບໍ່? ບໍ່ ຮ້ອນຕະຫຼອດ ມັນຮ້ອນຕະຫຼອດ. ມັນຮ້ອນຕະຫຼອດ ແປວ່າມັນໜາວເດ້ນີ້ເນາະ. ເຂົາເຈົ້າບໍ່ຮູ້ ທີ່ຈິງມັນໜາວ. ຄັນໜາວແລ້ວໜາວແນວນີ້ໜາວ ຄັນຮ້ອນລະແກະເສື້ອອອກ ຄັນຮ້ອນ. ອ້າວ ຂອບໃຈເດີ.